ຮໂລ ໄຮ ໄຮ ສະຫວັດດີຈ້າ ສະຫວັດດີ. ມື້ນີ້ເຮົາມາແວ່ຖ້ຳຫຍັງກໍເອີ້ນວ່າ ກໍບໍ່ຮູ້ນະ ຖ້ຳຫຍັງກໍບໍ່ຮູ້ ມາຄັ້ງແລກ. ຕອນນີ້ກຳລັງຊິຍ່າງຂຶ້ນບັນໄດ ນີ້ ກຳລັງຊິຍ່າງຂຶ້ນບັນໄດຈ້າ ກຳລັງຂຶ້ນ ຖ້ຳມັງກອນ ຈື່ໄດ້ແລ້ວ ໄປທ່ຽວຖ້ຳມັງກອນ. ຕອນນີ້ລະແມ່ນກຳລັງຍ່າງຂຶ້ນບັນໄດ. ຍ່າງຂຶ້ນບັນໄດຈ້າ. ຕອນນີ້ຍັງໄປອີກສ່ວນໜຶ່ງເຈົ້າ ແຕ່ວ່າບໍ່ໄດ້ຕິດໄມເດີ ໄມກໍເອົາມານຳຢູ່ ແຕ່ບໍ່ໄດ້ຕິດໄມ. ນີ້ ຍ່າງຂຶ້ນໄປທາງນີ້. ໂອ້ຍ ຈະແມງມິມຫຼາຍໆ ແມງມິມໂຄດຫຼາຍເລີຍ ມັນຢູ່ກາງປ່າເດ້. ແມງມິມຫຼາຍໆ ໄດ້ຍິນສຽງຈັກກະຈັ່ນ ສຽງອີ່ຫຍັງທຳມະຊາດຊີ້ນະ. ໂອ້ ເຢັນເຈົ້າ ເຂົ້າມາໃນເຢັນສົດຊື່ນເລີຍ ໂຄດເຢັນເລີຍ. ແຕ່ວ່າລ່າສຸດຕອນນີ້ຂ້ອຍຄັດແຂນແລ້ວ ກຳລັງຍ່າງຂຶ້ນ ແຕ່ໄມກໍມີຢູ່ ແຕ່ບໍ່ໄດ້ຕິດໄມ. ໂອ້ຍ ຍັງເຂົ້າໄປໃນອີກເກາະ ຍັງເຂົ້າໄປໃນອີກ ລົງໃຕ້ອີກເກາະ. ນີ້ຊຸມເຈົ້າ ຍັງລົງມາລຸ່ມອີກ ທາງກໍບັກນ້ອຍໆ ເດ້ ເຂົາເຈົ້າລົງມາລະ ຍັງລົງມາລຸ່ມອີກ ເຈົ້າເອີຍ ທາງບັກນ້ອຍໆ ແຄບໆ ໜຶ່ງ ພໍດີຈະລົ້ມຄົນ ລົງມາແລ້ວ. ມັນຊິເຂົ້າໄປໃນອີກຈ້າ. ຂ້ອຍໄດ້ກົ້ມເອົາລ່າສຸດ ຂະໜາດຂ້ອຍເປັນຄົນເຕ້ຍເດ້ນີ້ ຂ້ອຍຢູ່ນີ້ກົ້ມເອົາ. ອໍ ເຢັນມາກເຈົ້າ ເຢັນໆ. ນີ້ ມາຮອດແລ້ວ ມີຍົກໄຟພ້ອມນະເຈົ້າ. ມາຮອດແລ້ວ ຢູ່ໃນກົ້ມລົງກີ້ນີ້. ນີ້ ເຢັນໆ ເຈົ້າເອີຍ ມາຮອດແລ້ວ ຖ້ຳ ມາຖ້ຳມັງກອນ ມາຮອດແລ້ວ ເຢັນໆ ໄດ້ມາຮອດມາເຖິງແລ້ວເດີ. ປົກກະຕິແຕ່ຜ່ານໄປຜ່ານມາ ແຕ່ວ່າບໍ່ເຄີຍໄດ້ເຂົ້າ ແລ້ວໂຕນີ້ໄດ້ເຂົ້າລະ. ນີ້ ອາດຈະມືດໜ້ອຍໜຶ່ງ ແຕ່ເຂົາເຈົ້າກໍມີດອກໄຟເປີດໃຫ້ຢູ່. ນີ້ ມືດໆ ໂອ້ຍ ເມື່ອຍ.